ຜົນການປະກວດນາງສາວງາມອັດຕະປືປະຈຳປີ 2026 ຈາກ 20 ນ້ອງນາງສາວທີ່ເຂົ້າຮ່ວມການປະກວດຄື ອັນດັບທີ 1 ໄດ້ແກ່ຜູ້ເຂົ້າປະກວດໝາຍເລກ 19 ນາງ ເພັດມະນີ ສີສຸກ ແສນບັນດິດ ໂຮງຮຽນຄຸນມະນີຈັນ ເປັນຜູ້ສົ່ງເຂົ້າປະກວດ ພ້ອມທັງໄດ້ຮັບເງິນລາງວັນມູນຄ່າ 10 ລ້ານກີບ ພ້ອມດ້ວຍມົງກຸດມູນຄ່າ 6 ລ້ານກີບ ໂດຍການສະໜັບສະໜູນລາງວັນຈາກບໍລິສັດ ເດີ ປາຊີຟິກ. ຮອງອັນດັບໜຶ່ງໄດ້ແກ່ຜູ້ເຂົ້າປະກວດໝາຍເລກ 1 ນາງ ທິບພາມີ ຈັນທະມາດ ເມືອງສາມັກຄີໄຊ ຮ່ວມກັບທ່ານນາງ ສີສະໝຸດ ໄຊຍະເສນາ ຕົວແທນເບຍລາວອັດຕະປື ເປັນຜູ້ສົ່ງເຂົ້າປະກວດ ໄດ້ຮັບເງິນລາງວັນ 7 ລ້ານກີບ ແລະ ຮອງອັນດັບສອງໄດ້ແກ່ຜູ້ເຂົ້າປະກວດໝາຍເລກ 14 ນາງ ອຳມອນແພງ ພິທັກ ເມືອງໄຊເສດຖາ ຮ່ວມກັບບໍລິສັດສຸກຈະເລີນໂຊກສົ່ງເສີມຂາເຂົ້າຂາອອກຈຳກັດຜູ້ດຽວ ສົ່ງເຂົ້າປະກວດ ໄດ້ຮັບລາງວັນ 5 ລ້ານກີບ. ສຳລັບເງິນລາງວັນຮອງອັນດັບໜຶ່ງ, ຮອງອັນດັບສອງ ແລະ ລາງວັນຊົມເຊີຍ 17 ລາງວັນ ພ້ອມສາຍສະພາຍມູນຄ່າທັງໝົດ 56 ລ້ານກີບ ໂດຍການສະໜັບສະໜູນຂອງບໍລິສັດວາງຕັດໄມ້ ນິງກຸບ ຈຳກັດຜູ້ດຽວ. ງານປະກວດນາງສາວງາມອັດຕະປືໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 28 ມີນາ 2026 ທີ່ຫໍຫຼັກເມືອງແຂວງອັດຕະປື. ໂດຍໄດ້ຮັບກຽດເຂົ້າຮ່ວມງານຂອງທ່ານ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີທ່ານ ບຸນເຖິງ ດວງສະຫວັນ ເລຂາພັກແຂວງອັດຕະປື, ພ້ອມດ້ວຍຄະນະຮັບຜິດຊອບງານປະກວດ ຕະຫຼອດຮອດບັນດາມວນຊົນຊາວແຂວງອັດຕະປືເປັນຈຳນວນຫຼວງຫຼາຍທີ່ໄດ້ເຂົ້າຮ່ວມຊົມ, ຮ່ວມໃຫ້ກຳລັງໃຈບັນດານາງສາວງາມທີ່ໄດ້ເຂົ້າປະກວດ. ຈຸດປະສົງຂອງການຈັດງານປະກວດຄັ້ງນີ້ບໍ່ພຽງແຕ່ເປັນການເລືອກເອົາສາວງາມທີ່ມີຄວາມພ້ອມທັງຮູບຮ່າງໜ້າຕາ ແລະ ຄຸນສົມບັດເທົ່ານັ້ນ, ແຕ່ຍັງມີເປົ້າໝາຍສຳຄັນ ຄືເພື່ອເປັນການອະນຸລັກວັດທະນະທຳ, ສົ່ງເສີມການນຸ່ງຖືຜ້າໄໝລາວ ແລະ ຮີດຄອງປະເພນີອັນດີງາມຂອງທ້ອງຖິ່ນ ແລະ ສົ່ງເສີມການທ່ອງທ່ຽວ, ແຫຼ່ງທ່ອງທ່ຽວທີ່ເປັນເອກະລັກຂອງແຂວງອັດຕະປື ໃຫ້ເປັນທີ່ຮູ້ຈັກຢ່າງກວ້າງຂວາງ ແລະ ເປັນການສ້າງເວທີເປີດໂອກາດໃຫ້ໄວໜຸ່ມຍິງໄດ້ສະແດງຄວາມສາມາດ, ໄຫວພິບ ແລະ ຄວາມຮູ້ຮອບຕົວ. ເຊິ່ງບັນຍາກາດພາຍໃນງານປະກວດແມ່ນຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນ, ເຕັມໄປດ້ວຍແສງສີ, ສຽງທີ່ສວຍສົດງົດງາມ. ບັນດານ້ອງນາງສາວງາມ ຕົວແທນຈາກພາກສ່ວນຕ່າງໆໃນທົ່ວແຂວງໄດ້ປາກົດຕົວໃນຊຸດປະຈຳເຜົ່າ ແລະ ຊຸດຜ້າໄໝທີ່ສວຍສົດງົດງາມ, ສະແດງໃຫ້ເຫັນເຖິງຄວາມປານີດຂອງສີມືການຕ່ຳແຜ່ນແພຂອງຊາວແຂວງອັດຕະປື. ງານປະກວດຄັ້ງນີ້ຈົບລົງດ້ວຍຄວາມປະທັບໃຈ, ສ້າງຮອຍຍິ້ມ ແລະ ຄວາມພາກພູມໃຈໃຫ້ແກ່ຊາວແຂວງອັດຕະປື, ເຊິ່ງຖືເປັນການຍົກລະດັບງານປະກວດລະດັບທ້ອງຖິ່ນໃຫ້ມີຄວາມສາກົນຫຼາຍຂຶ້ນ.